ວິໄສທັດຂອງອົງການອອກແຟມແມ່ນໂລກທີ່ປາສະຈາກຄວາມທຸກຍາກ. ເປົ້າໝາຍຂອງພວກເຮົາໃນ ສປປ ລາວ ແມ່ນແນໃສ່ບັນລຸການປ່ຽນແປງອັນມະຫາສານໃນຊີວິດການເປັນຢູ່ຂອງແມ່ຍິງ ແລະ ຜູ້ຊາຍທີ່ທຸກຍາກ, ເພື່ອໃຫ້ເຂົາເຈົ້າສາມາດທວງສິດຂອງຕົນໃນການເຂົ້າເຖິງໂອກາດ ແລະ ຊັບພະຍາກອນຕ່າງໆ, ເຊິ່ງແມ່ຍິງແມ່ນເປັນຈຸດສຸມຫຼັກໃນທຸກໆວຽກງານຂອງພວກເຮົາ. ພວກເຮົາເຮັດວຽກກັບຄູ່ຮ່ວມງານ ເພື່ອຊ່ວຍສ້າງການປ່ຽນແປງໃຫ້ເກີດຜົນເປັນຈິງໃນຫຼາກຫຼາຍຂົງເຂດ. ພວກເຮົາເຊື່ອວ່າ ການປ່ຽນແປງອັນມະຫາສານແມ່ນການປ່ຽນແປງທີ່ມາຈາກພາຍໃນຊຸມຊົນເອງ, ເພື່ອກະຈາຍອຳນາດໃຫ້ປະຊາຊົນລາວມີສ່ວນໃນການກຳນົດຊີວິດຂອງຕົນເອງຢ່າງຕັ້ງໜ້າ. ຕົວຢ່າງ, ພວກເຮົາສົ່ງເສີມການເຜີຍແຜ່ຂໍ້ມູນກ່ຽວກັບກົດໝາຍວ່າດ້ວຍການປົກປ້ອງສັງຄົມ. ພວກເຮົາໃຫ້ການຊ່ວຍເຫຼືອຊຸມຊົນທ້ອງຖິ່ນ ເພື່ອສ້າງຄວາມອາດສາມາດ ແລະ ໃຫ້ຄວາມຮູ້ໃຫ້ເຂົາເຈົ້າສາມາດເຂົ້າໄປມີສ່ວນຮ່ວມກັບພາກລັດຖະບານ ແລະ ເອກະຊົນໄດ້. ຄວາມສະເໝີພາບຍິງຊາຍເປັນໝາກຫົວໃຈ, ເປັນຈຸດສຸມຂອງວຽກງານຂອງອົງການອອກແຟມ. ພວກເຮົາຢາກໃຫ້ແມ່ຍິງໄດ້ຮັບໂອກາດ ເພື່ອຈັດແຈງ ແລະ ຂົນຂວາຍສິ່ງທີ່ເຂົາເຈົ້າຕ້ອງການ, ເພື່ອທ້າທາຍກັບທຸກໆການແບ່ງແຍກ, ເພື່ອທວງສິດຂອງຕົນ ແລະ ໃຊ້ຊີວິດທີ່ປາສະຈາກຄວາມຮຸນແຮງ. ອົງການອອກແຟມໃຫ້ການສະໜັບສະໜູນແຜນງານທີ່ເລັງໃສ່ຜູ້ຍິງທີ່ທຸກຍາກ ແລະ ໃນຊຸມຊົນສ່ວນນ້ອຍ ເພື່ອສ້າງຄວາມເຂັ້ມແຂງທາງດ້ານເສດຖະກິດ ແລະ ສິດທິໃນການເຂົ້າເຖິງຊັບພະຍາກອນທີ່ໃຫ້ປະໂຫຍດແກ່ເຂົາເຈົ້າ. ພວກເຮົາເຊື່ອວ່າ ເພື່ອນຳມາເຊິ່ງການປ່ຽນແປງ, ຊຸມຊົນຕ້ອງມີຄວາມເຂັ້ມແຂງ, ສາມາດປັບໂຕ ແລະ ກຽມພ້ອມຮັບມືກັບໄພພິບັດ ແລະ ການປ່ຽນແປງດ້ານດິນຟ້າອາກາດໄດ້. ອົງການອອກແຟມໃຫ້ການຊ່ວຍເຫຼືອບາງບ້ານທີ່ທຸກຍາກທີ່ສຸດ ໂດຍການໃຫ້ຄວາມຮູ້ທີ່ຊັດເຈນກ່ຽວກັບວິທີການຫຼຸດຜ່ອນຄວາມສ່ຽງຈາກໄພພິບັດກ່ອນທີ່ມັນຈະເກີດຂຶ້ນ, ພ້ອມທັງວິທີການຮັບມືເມື່ອໄພພິບັດເກີດຂຶ້ນຈິງ. ແຜນການສ້າງຄວາມເຂັ້ມແຂງຂອງພວກເຮົາລວມມີບັນດາກິດຈະກຳສ້າງລາຍໄດ້ ເຊັ່ນ ເຮັດສວນຢູ່ບ້ານ ແລະ ການຜະລິດອຸປະກອນຄົວເຮືອນຕ່າງໆ. ສປປ ລາວ ຕ້ອງການການພັດທະນາ ແລະ ການລົງທຶນ, ແຕ່ບົນພື້ນຖານຂອງຄວາມທ່ຽງທຳ, ຄວາມຖືກຕ້ອງ ແລະ ຄວາມຮັບຜິດຊອບ. ພວກເຮົາເຮັດວຽກໂດຍແນໃສ່ການສ້າງຄວາມເຂັ້ມແຂງໃຫ້ແກ່ປະຊາຊົນໃນເຂດຊົນນະບົດ ໃຫ້ມີສິດມີສຽງຕໍ່ກັບການພັດທະນາທ້ອງຖິ່ນຂອງຕົນ ແລະ ພວກເຮົາຍັງຊ່ວຍໃນດ້ານການພົວພັນກັບພາກເອກະຊົນ ແລະ ລັດຖະບານ ເພື່ອຮັບປະກັນວ່າຄວາມເຫັນຂອງເຂົາເຈົ້າໄດ້ຖືກຮັບຟັງ. ອົງການອອກແຟມສົ່ງເສີມການຄຸ້ມຄອງຊັບພະຍາກອນທາງທຳມະຊາດ, ໂດຍສະເພາະການສົ່ງເສີມການບໍລິຫານທີ່ດິນ ແລະ ນ້ຳໃຫ້ດີກວ່າເກົ່າ. ພວກເຮົາເຊື່ອວ່າ ສີ່ເສົາຫຼັກໃນການສ້າງການປ່ຽນແປງເຫຼົ່ານີ້ ຈະເຮັດໃຫ້ປະຊາຊົນລາວ, ໂດຍສະເພາະແມ່ຍິງ ແລະ ກຸ່ມຄົນສ່ວນນ້ອຍ ຈະສາມາດກຳນົດອະນາຄົດຂອງຕົນທີ່ປາສະຈາກຄວາມທຸກຍາກໄດ້.